ວັນທີ 11 ມິຖຸນາ 2026 ທີ່ຜ່ານມາ, ທ່ານນາງ ສີສຸດາ ໂພພາວັນດີ ຮອງລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ກົວ ຈຽນຜິງ ຄະນະບໍດີຄະນະກົດໝາຍມະຫາວິທະຍາໄລສ້າງຄູກວາງຊີ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ທ່ານນາງ ສີສຸດາ ໂພພາວັນດີ ໄດ້ກ່າວສະແດງຄວາມຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລາວໃນຄັ້ງນີ້ຂອງທ່ານ ກົວ ຈຽນຜິງ ຊຶ່ງຖືເປັນຂີດໝາຍທີ່ສຳຄັນໃນການຫັນເອົາການພົວພັນຮ່ວມມືແບບຄູ່ຮ່ວມຊະຕາກຳລາວ-ຈີນ ເຂົ້າມາສູ່ການປະຕິບັດຕົວຈິງໃນຂົງເຂດພັດທະນາຊັບພະຍາກອນມະນຸດ ແລະ ວິຊາດ້ານການກົດໝາຍ. ພິເສດໃນປີ 2026 ນີ້ເປັນປີແຫ່ງການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ໃນໄລຍະເວລາກວ່າໜຶ່ງທົດສະວັດທີ່ຜ່ານມາ, ສອງຝ່າຍໄດ້ຮ່ວມກັນສຸມໃສ່ຈັດກິດຈະກຳຝຶກອົບຮົມແລກປ່ຽນການຮ່ວມມືດ້ານກົດໝາຍໃຫ້ພະນັກງານຫຼັກແຫຼ່ງຂອງກະຊວງຍຸຕິທຳ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການສ້າງແບບຢ່າງຂອງການຮ່ວມມືດ້ານການສຶກສາ ແລະ ກົດໝາຍລະຫວ່າງລາວ ແລະ ຈີນ, ເຊິ່ງບັນລຸໄດ້ເຖິງຜົນສຳເລັດອັນດີງາມ. ມາເຖິງປັດຈຸບັນ, ມະຫາວິທະຍາໄລສ້າງຄູກວາງຊີ ໄດ້ຊ່ວຍບົ່ມສອນ ແລະ ຍົກລະດັບຄວາມຮູ້ໃຫ້ແກ່ພະນັກງານຂອງລາວ. ບັນດາສະຫາຍເຫຼົ່ານັ້ນ ໄດ້ນຳເອົາບົດຮຽນ ແລະ ປະສົບການອັນລ້ຳຄ່າ ມາໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງມີປະສິດທິຜົນ.